ນາຍ ແລະ ພົນທະຫານທີ່ໄດ້ຮັບຄັດເລືອກໄປຊ່ວຍສອນຢູ່ເຂດຫ່າງໄກສອກຫຼີກ ຈະໄດ້ຮັບເງິນເພີ່ມອີກ70%ຂອງເງິນເດືອນພື້ນຖານ. ໜັງສືພິມກອງທັບລາຍງານວ່າ ວັນທີ 22 ເມສາ 2025 ນີ້, ພັນເອກ ວັນໄຊ ຄຳພະວົງ ຫົວໜ້າຫ້ອງການກົມໃຫຍ່ການເມືອງກອງທັບ ໄດ້ເຄື່ອນໄຫວເຮັດວຽກຢູ່ແຂວງຜົ້ງສາລີ ເພື່ອເກັບກຳຂໍ້ມູນໂຮງຮຽນທີ່ຂາດແຄນຄູສອນ, ຄົ້ນຄວ້າ, ຄັດເລືອກເອົານາຍ ແລະ ພົນທະຫານໄປຝຶກອົບຮົມວິຊາຄູ ເພື່ອໄປຊ່ວຍສອນຊັ້ນປະຖົມສຶກສາ ແລະ ເຂດຫ່າງໄກສອກຫຼີກ, ພ້ອມທັງເກັບກຳສະຖິຕິຄູສອນອາສາສະໝັກເຂົ້າເປັນທະຫານ, ໂດຍມີພາກສ່ວນຕ່າງໆທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມໄດ້ຟັງລາຍງານສະພາບການຂາດແຄນຄູສອນ ແລະ ຄວາມຕ້ອງການຄູສອນ, ຂໍ້ສະດວກ ແລະ ຂໍ້ຄົງຄ້າງ ທີ່ຈະຕ້ອງຮີບຮ້ອນແກ້ໄຂຈາກພາກສ່ວນຕ່າງໆ, ໂດຍສະເພາະແມ່ນພະແນກສຶກສາທິການ ແລະ ກິລາແຂວງ, ຫ້ອງການສຶກສາທິການ ແລະ ກິລາເມືອງ ແລະ ບັນດາກອງຮ້ອຍທະຫານຊາຍແດນ ພ້ອມກັນຄົ້ນຄວ້າກ່ຽວກັບມາດຖານເງື່ອນໄຂທີ່ຈະຄັດເລືອກເອົານາຍ ແລະ ພົນທະຫານ ໄປຝຶກອົບຮົມວິຊາຄູ ເພື່ອໄປຊ່ວຍສອນຊັ້ນປະຖົມສຶກສາ ແລະ ເຂດຫ່າງໄກສອກຫຼີກ ຊຸດທີ 2, ຄົ້ນຄວ້າປຶກສາຫາລືກ່ຽວກັບການຈັດຕັ້ງການຝຶກອົບຮົມຄູ ແລະ ວຽກງານປິ່ນອ້ອມອື່ນໆອີກຈຳນວນໜຶ່ງ. ກ່ອນໜ້ານີ້, ກະຊວງປ້ອງກັນປະເທດ ແລະ ກະຊວງສຶກສາທິການ ແລະ ກິລາ ໄດ້ສຳເລັດການເປີດອົບຮົມວິຊາຄູຊັ້ນປະຖົມສຶກສາ ໃຫ້ພະນັກງານນັກຮົບໄປຊ່ວຍສອນຢູ່ເຂດຫ່າງໄກສອກຫຼີກຊຸດທີ 1 ຢູ່ທີ່ວິທະຍາໄລຄູສະຫວັນນະເຂດ. ສຳລັບນາຍ ແລະ ພົນທະຫານຜູ້ທີ່ຮັບຄັດເລືອກ ແລະ ຊັບຊ້ອນໄປຊ່ວຍສອນ ແມ່ນຈະໄດ້ຮັບເງິນເພີ່ມຕື່ມອີກ70% ຂອງເງິນເດືອນພື້ນຖານ.